ເຈົ້າຊື່ຫຍັງເກາະ? ຊື່ນ້ອຍ. ຊື່ນ້ອຍເນາະ. ຊື່ພໍ່ຂ້ອຍບໍ່ແມ່ນຊື່ຂ້ອຍ. ຊື່ນ້ອຍລະຊື່ພໍ່ເຈົ້າບໍ? ແມ່ນ. ຊື່ເຈົ້າລະຊື່ອ້ອຍ. ແມ່ນ. ຂ້ອຍຫຼົງເວົ້າວ່າຊື່ນ້ອຍ ຊື່ພໍ່ເຈົ້າ. ໂອ້ ບໍ່ເປັນຫຍັງ. ເອົາ ຂໍໂທດ ຂໍໂທດເດີ. ບໍ່ເປັນຫຍັງ. ວ່າອາຍຸນີ້ລຸ້ນລາວຄາວດຽວແມ່ນບໍ່ ສອງຄົນ? ເຈົ້າຈັກປີ? 15. ເຈົ້າ 15 ປີ. ແຕ່ວ່າຂ້ອຍເຕ້ຍ. ອັນຜູ້ນີ້ເດ? 15. ຜູ້ນີ້ຄື 15 ຄືກັນ. ແມ່ນ. ສະແດງວ່າຍັງຮຽນຢູ່ບໍ? ອອກແລ້ວ. ອອກແລ້ວ. ແມ່ນ. ຢາກໄດ້ຜົວວ່າຊັ້ນຊະ. ແມ່ນ. ໂອ້ຍ. ໂອ້ ຜູ້ສາວສອງຄົນ ສາວສອງຄົນມາແຕ່ບ້ານໃດ? ມາແຕ່ບ້ານນາເຕືອນໃຈ. ບ້ານນາເຕືອນໃຈ. ແມ່ນ. ໂອ້ ມາແຕ່ບ້ານນາເຕືອນໃຈ ມາທັງສອງນີ້. ແມ່ນ. ເອົາໄປ ເອົາໄປຫຍັງ? ຊື້ໄປຫຍັງ? ຊື້ໄປໃຫ້ເຂົາ. ຮະ? ຊື້ໄປຫຍັງອັນນີ້? ຊື້ໄປໃຫ້ເຂົາ. ຊື້ໄປໃຫ້ ບໍ່ແມ່ນ ຊື້ໄປເຕີມ. ເຕີມບໍ? ສະແດງວ່າຄົນດຽວນີ້ເຕີມໝົດເລີຍນີ້. ແມ່ນ. ໂອ້ ແດດຈ້າແທ້. ພີ່ ມາຮົ່ມພີ້ ດຽວມາສຳພາດຢູ່ຮົ່ມ. ໂອ້ ໂທ້ ຖືວ່າສາວບ້ານນາເຕືອນໃຈສອງຄົນນີ້ເພິ່ນມາຊື້ບັດເຕີມເງິນ. ດຽວຈັກໜ້ອຍຊິຖາມວ່າເຕີມບັດນີ້ມື້ໜຶ່ງໝົດຈັກອັນນັ້ນ ໝົດຈັກແຜ່ນ ໝົດຈັກໃບ? ຮະ? ມື້ໜຶ່ງກະບາງເທື່ອກະບັດໜຶ່ງ. ຮະ? ບາງເທື່ອກະບັດໜຶ່ງ. ມື້ລະບັດ ແຕ່ວ່າຊື້ເມືອຫຼາຍໆນີ້ ເມືອໄວ້ເພື່ອວ່າມັນໝົດແມ່ນບໍ່? ເຂົາ ເຂົາໄປຂາຍເດ້. ໂອ້ ເຂົາມາຊື້ໃຫ້ເຂົາ. ສະແດງວ່າເຈົ້າຍັງຊິຊື້ຕໍ່ເຂົາອີກແມ່ນບໍ່? ແມ່ນ. ໂອ້. ບໍ່ໄດ້ຊື້ ມີ ອັນນັ້ນແນະນຳຊື່ກ່ອນ ຜູ້ນີ້ຊື່ແນວໃດ? ຊື່ຫຼ້າ. ສາວຫຼ້າ ອາຍຸຈັກປີ? ອາຍຸ 15. ອາຍຸ 15 ປີ ຖືວ່າບ້ານເກີດເມືອງນອນນີ້ຢູ່ບ້ານນາເຕືອນໃຈເລີຍເນາະ. ແມ່ນ. ຜູ້ນີ້ເດ? ຊື່ອ້ອຍ. ຊື່ ຮະ? ຊື່ນ້ອຍ. ຊື່ອ້ອຍ. ຮະ ບໍ່ແມ່ນນ້ອຍເນາະ. ບໍ່ແມ່ນ ພໍ່ຂ້ອຍຊື່ອັນນັ້ນ. ຊື່ພໍ່ເຈົ້າຊື່ນ້ອຍນະ. ໂອ້ຍ ຂໍໂທດ ຂໍໂທດ. ບໍ່ແມ່ນ ເຈົ້າລະຊື່ອ້ອຍເນາະ. ແມ່ນ. ພໍ່ເຈົ້າຊື່ນ້ອຍ ຂ້ອຍລະວ່າເຈົ້າຊື່ນ້ອຍ. ຂໍໂທດຫຼາຍໆ ຂໍໂທດຫຼາຍໆ. ໂອ້ ຖືວ່າອາຍຸນີ້ລຸ້ນລາວຄາວດຽວແມ່ນບໍ່ ສອງຄົນ? ແມ່ນ. ເຈົ້າຈັກປີ? 15. ເຈົ້າ 15 ປີ. ແຕ່ວ່າຂ້ອຍເຕ້ຍ. ອັນຜູ້ນີ້ເດ? 15. ຜູ້ນີ້ຄື 15 ຄືກັນ. ແມ່ນ. ສະແດງວ່າຍັງຮຽນຢູ່ບໍ? ອອກແລ້ວ. ອອກແລ້ວ. ແມ່ນ. ຢາກໄດ້ຜົວວ່າຊັ້ນຊະ. ແມ່ນ. ໂອ້ຍ ໄປເອົາ. ໂອ້ຍ ໄປເອົາ. ແມ່ນ. ດຽວຈັກໜ້ອຍຫາໃຫ້. ຈັກໜ້ອຍຫາໃຫ້ ດຽວບອກອັນນ່າ ຊື່ເຟສບຸກມາເລີຍ. ຊື່ເຟສບຸກເຈົ້າວ່າຈັ່ງໃດ? ຜິດທີ່ເຮົາເຂົາດີໝົດ. ຜິດທີ່ເຮົາເຂົາດີໝົດ. ແມ່ນ. ໂອ້ ພາສາ ພາສາໄທ. ພາສາໄທ. ແມ່ນ. ຜິດທີ່ເຮົາເຂົາດີໝົດ. ເອົາເປີດມາເບິ່ງເນາະ. ດຽວເປີດມາທັງສອງເລີຍ. ໜ້າຈໍມັນແຕກຫັ້ນນະ. ແຕກກະຢ່າ. ອາຍເຂົາ. ຖືວ່າໃຈເຈົ້າບໍ່ໄດ້ແຕກກໍພໍລະ. ໜ້າຈໍໂທລະສັບແຕກບໍ່ເປັນຫຍັງແມ່ນບໍ່? ແມ່ນ. ວ່າຊິໄປປ່ຽນ ບໍ່ໄດ້ໄປປ່ຽນຈັກເທື່ອ. ໂອ້ ສາວອ້ອຍ ສາວຫຼ້າ ຊື່ວ່າສາວບ້ານນາເຕືອນໃຈ. ອ່ະ ຖືວ່າເຈົ້າກໍເປີດໜ້າເຟສເຈົ້າມາເລີຍ ດຽວຊິໃຫ້ FC ທັກຫາ. ໂອ້ ມີແຕ່ຜູ້ຈົບໆງາມໆ ພີ່ນ້ອງເອີຍ. ງາມ. ງາມປະລຸປະລ່ອຍຢູ່. ໂອ້ ບ່າວບ້ານໃດກໍບໍ່ ເບິ່ງເດີ. ຜິດທີ່ເຮົາເຂົາດີໝົດ. ໂອ້ ເອົາເດີ ແຄປເອົາເດີພີ່ນ້ອງເດີ. ນີ້ ເອົາມາຜູ້ນັ້ນ ຊື່ວ່າເພິ່ນແຈກເຟສເຕັມທີ່ເລີຍມື້ນີ້. ເຮັດຜູ້ຕິດຕາມ. ນີ້ ອັນນີ້ຈົບທີ່ເຮົາເບົາທີ່ສຸດ ແຕ່ວ່າຍະວ່າງນີ້ເດີພີ່ນ້ອງ ເບົາ ແລະ ຍະວ່າງອີກເທື່ອໜຶ່ງນີ້. ເຟສຂ້ອຍກໍຍະວ່າງ. ໂອ້ ຖືວ່າຜູ້ຕິດຕາມເພິ່ນກໍ 4800. ໂອ້ ຖືວ່າຕອນນີ້ພວກນ້ອງຊິໄປໃສ? ຊິໄປຊື້ຢາໃຫ້ເຂົາ. ຊື້ຢາ? ແມ່ນໃຜເປັນຫຍັງ? ເຂົາເປັນໄຂ້. ເຂົາເຈົ້າຝາກບໍ? ແມ່ນ. ໂອ້ ຖືວ່າຕອນນີ້ມັນກຳລັງແດດເນາະ ບໍ່ພາໄປກໍໄດ້. ຖືວ່າພັກຜ່ອນຈັກໜ້ອຍ ຢ່າແດດແລ້ວຈຶ່ງໄປ ເພາະວ່າຕອນນີ້ເພິ່ນມາຊື້ບັດ ບັດເຕີມເງິນ ບໍ່ແມ່ນບັດເຕີມໃຈບໍ? ບໍ່ມີໃຜມາເຕີມ ບໍ່ມີໃຜມາເຕີມ. ບໍ່ມີໃຜມາເຕີມໃຫ້. ອໍ ພີ່ນ້ອງເອີຍ ຖື ລ້ວນແລ້ວແຕ່ອັນນ່າ ຄວາມອ້ອຍນີ້ຖືວ່າເພິ່ນຢາກໄດ້ແຟນນີ້ຖືວ່າທີ່ສຸດເລີຍ. ມີສະເໜ່ໄດ໋ຂ້ອຍ. ອັນນັ້ນຢູ່ ອ້າຍນ້ອງມີຈັກຄົນນະ? ມີສາມສີ່ຄົນ. ສາມສີ່ຄົນ ເຈົ້າເປັນຜູ້ທີເທົ່າໃດ? ຜູ້ທີອີ່ຫຍັງ ຂ້ອຍບໍ່ເຂົ້າໃຈ. ຜູ້ທີໜຶ່ງລົງມາ. ຜູ້ທີໜຶ່ງ. ຜູ້ທີໜຶ່ງບໍ່ເຈົ້າ? ລູກກົກ ຄັນຊິວ່າລູກກົກເນາະ. ແມ່ນ. ຜູ້ນີ້ເດ? ຜູ້ທີສອງ. ຜູ້ທີສອງ. ມີເອື້ອຍບໍ່ ມີອ້າຍ? ອ້າຍ. ມີອ້າຍ. ແລ້ວຜູ້ນີ້ເປັນຜູ້ທີໜຶ່ງ ຜູ້ທີສອງ. ຖ້າຜູ້ໃດທີ່ວ່າຢາກມາເປັນເຂີຍກໍເປັນເຂີຍ ເຂີຍກົກ ເຂີຍທີສອງ. ຖືວ່າ ອັນນ່າ ອອກໂຮງຮຽນນີ້ຕັ້ງແຕ່ຢູ່ ມ.ຫຍັງ? ປ.5. ອອກແຕ່ ປ.5. ທຸກຄົນເລີຍ ແມ່ນ. ໂອ້ ປ.5 ແຕ່ວ່າຄູສອນກະບາງເທື່ອກະຕັ້ງໃຈ ບາງທີກະບໍ່ຕັ້ງໃຈ ພໍມາຫຼິ້ນໂທລະສັບກະເປັນ. ໂອ້ ສະແດງວ່າອອກໂຮງຮຽນນີ້ຍ້ອນວ່າຫຍັງ? ພໍ່ບອກໃຫ້ອອກ ກະເລີຍອອກ. ຈົບ ປ.5 ແລ້ວບອກໃຫ້ອອກ ເປັນບໍ່ເປັນເຂົາກະບໍ່ສົນນະ. ອໍ ເຮົາພັດຢາກເຂົ້າ ເຂົາພັດຢາກໃຫ້ອອກ. ແນ່ ຖືວ່າເພິ່ນຢາກໃຫ້ອອກເຮັດວຽກແມ່ນບໍ່? ຖືວ່າບໍ່ມີຜູ້ເຮັດວຽກ. ແມ່ນ. ອໍ ມີຜູ້ຍິງຄົນດຽວແມ່ນບໍ່ ຫຼືວ່າ? ອໍ ຫ້າຄົນ. ມີ ບໍ່ແມ່ນ ຮະ? ສີ່ຄົນ. ຜູ້ຍິງສີ່ຄົນເລີຍ? ແມ່ນ. ບໍ່ມີຜູ້ຊາຍເລີຍ? ຜູ້ຊາຍຄົນໜຶ່ງ. ຜູ້ຊາຍຜູ້ໜຶ່ງ ສະແດງວ່າ ເປັນລູກຊາຍຫຼ້າ. ຍັງບໍ່ເປັນເຮັດວຽກ ລູກຊາຍຫຼ້າຍັງບໍ່ເປັນເຮັດວຽກ. ຍັງນ້ອຍໆຢູ່. ຖືວ່າບໍ່ມີຜູ້ດຳໄຮ່ດຳນາເນາະ. ເອົາ ຜູ້ນີ້ເດ ເປັນຫຍັງຈຶ່ງອອກໂຮງຮຽນ? ຮະ? ພໍ່ໃຫ້ອອກບໍ່ ຫຼືວ່າແຟນໃຫ້ອອກ? ພໍ່ໃຫ້ອອກ. ພໍ່ໃຫ້ອອກ. ເຫດຜົນວ່າບໍ່ມີໃຜດຳນາ. ແມ່ນ. ໂອ້ຍ ບາດນີ້ຊິໄດ້ຫາຜູ້ບ່າວໄປດຳຊ່ອຍເດີ ບາດນີ້ເດີ. ມາເດີ ມາດຳນາຊ່ອຍປີໜ້າ. ອັນນັ້ນນະ ຄົນທີ່ມັກໃນໃຈນີ້ ເອົາປະມານອາຍຸຈັກປີ? ອາຍຸ 18. ຮະ? 16 17 18. ເອົາລື່ນປະມານ 2-3 ປີໜຶ່ງເນາະ. 20 ປີກະໄດ້. 20 ກະໄດ້ເນາະ. ແມ່ນ. ຖືວ່າມັກ ມັກລຸ້ນອ້າຍ ບໍ່ມັກລຸ້ນນ້ອງ. ອໍ ຖືວ່າ 20 ປີກະໄດ້ ເພາະວ່າຕອນນີ້ເພິ່ນ 15 ປີແມ່ນບໍ່? ແມ່ນ. 15. 15 ເຈົ້າເດ? 15 ກະໃຫຍ່ແລ້ວ. ໂອ້ 17 18 ປີ. ໂອ້ ສະແດງວ່າຜູ້ນີ້ບໍ່ມັກແກ່ປານໃດ. 17 18 ເອົາລື່ນປະມານ 2-3 ປີ ແຕ່ຜູ້ນີ້ 20 ກະໄດ້. ຖືວ່າຢາກໃຫ້ເຂົາເຈົ້າເອົາໃຈເກັ່ງເນາະ. ຄັນວ່າລື່ນໆຫຼາຍໆແດ່ ຈັກໜ້ອຍແຄ່ແນ່. ມັກເຂົາເປັນຜູ້ໃຫຍ່. ແມ່ນແຫຼະ ແບບເປັນຜູ້ໃຫຍ່ດີ ແຕ່ຜູ້ນີ້ເປັນເດັກນ້ອຍກໍດີເນາະ. ໂອ້ຍ ສາວຫຼ້າ ສາວອ້ອຍ. ຖືວ່າມື້ນີ້ກໍມາພົບເພິ່ນເປັນຄັ້ງແລກ ທີ່ວ່າເພິ່ນໃຫ້ການສຳພາດ. ຖືວ່າເປັນຢ່າງດີເນາະ. ຢູ່ໃນທຳມະຊາດ. ຖ່າຍຮູບກ່ອນເນາະ. ໂດຍ ຖ່າຍຮູບກ່ອນ. ໂຕ ເດີ ເອົາໜຶ່ງ ເອົາເກັກຈົບເຈືອ ເກັກຈົບເຈືອ. ອັນໜຶ່ງ ຫະ ຍັງຫົວຢູ່ ຫົວຢູ່ ມັນບໍ່ງາມ. ເອົາ ອົດເອົາ ອົດເອົາ. ຢູ່ແນວໃດກໍຍັງຢາກຍິ້ມຢູ່ ດີໃຈແຮງ. ໜຶ່ງ ສອງ ສາມ ເອົາໄກໆອີກຈັກໜ້ອຍ. ເອົາ ໜຶ່ງ ສອງ ສາມ ເອົາແບບໃດອີກ? ເອົາມຸມໃດອີກ? ຖືວ່າຍັງມືດເນາະ ໜ້າ. ເອົາໝວກຂຶ້ນຈັກໜ້ອຍ. ນະ ເອົາໝວກອອກກໍດີຄືກັນໄດ໋. ໂອ້ ມັກແບບນີ້. ຈັກໜ້ອຍຈັ່ງຊິຂໍເບີໂທໄວ້ອີກ ເບີວັອດແອັບມີບໍ່? ໄດ້ຫຼິ້ນບໍ່? ມີ. ອ້າວ ໂອ້ ເຊີດໜ້າຄືຈັກໜ້ອຍ. ໜຶ່ງ ສອງ ສາມ ໂອ້ ງາມ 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 ງາມ. ຖືວ່າ ຍັງເບີວັອດແອັບແນວໃດ? ເບີວັອດແອັບເຈົ້າແນວໃດ? ຍັງບໍ່ຈື່ ບໍ່ຈື່ເບີວັອດແອັບຕົວເອງ. ດຽວຈະແຈກເຕັມທີ່ເລີຍມື້ນີ້. ຖືວ່າສອງສາວນີ້ເພິ່ນຫາແຟນ ຖືວ່າເພິ່ນແຈກເຟສ ແລ້ວກໍແຈກເບີໂທວັອດແອັບເນາະ. ເອົາໃຫ້ເຕັມເລີຍນະມື້ນີ້ນະ. ຖືວ່າບໍ່ມີບ່ອນວ່າງເລີຍນະ. ທ່ານໃດທີ່ສົນໃຈສາວບ້ານນາເຕືອນໃຈເນາະ ຖືວ່າທັກເຂົ້າມາໄດ້. ແນວໃດ ເບີວັອດແອັບ? ເອົາ ເບິ່ງ 020 982 982 ຫຍັງ? ເບິ່ງເນາະ 020 982 36695 ອັນນີ້ແມ່ນເບີ WhatsApp ສາວອ້ອຍ. ອ້າວ ຜູ້ນັ້ນ ສາວນ້ອຍບໍ? ສາວນ້ອຍ. ໂອ້ຍ ຊິໄປຫຼົງເອີ້ນຊື່ພໍ່ລາວອີກແລ້ວແຫຼະ. ເອີ້ນດຸເອີ້ນດັນຫຼາຍ. ນີ້ບໍ? ນີ້ ຫາຍໄປທາງໃດແລ້ວ? ກົດ ໂອ້ ມີແຕ່ຜູ້ງາມເດ້ພີ່ນ້ອງເອີຍ. ສາວບ້ານນາເຕືອນໃຈ ອາຍຸ 15 ປີ 15 ປີ. ດຽວຈັ່ງໃດເອົາເບີ WhatsApp ເພິ່ນກ່ອນ. ໄປທາງໃດອີກແລ້ວ? ດອກຈັນ 110 ສີ່ຫຼ່ຽມ. ແຄປເອົານຳມັນ ຈັກໜ້ອຍ ຈັກໜ້ອຍ ດຽວຖ່າຍເອົາດອກໄມ້ພ້ອມ. ບາດນີ້ອາດຈະໄດ້ 76574833 ອັນນີ້ເບີສາວຫຼ້າ. ຖືວ່າ ອັນນີ້ຖືວ່າເພິ່ນເປີດໃຈຢ່າງເຕັມທີ່ເລີຍ. ຖືວ່າໜຸ່ມໃດທີ່ວ່າມີຄວາມສົນໃຈ ທັກມາຫາເພິ່ນເລີຍ ຖືວ່າຮັບໄດ້ເນາະ. ຖ້າມີເມຍແລ້ວບໍ່ຕ້ອງທັກ. ໂອ້ ຖ້າມີເມຍແລ້ວບໍ່ຕ້ອງທັກ. ຈື່ໄວ້ເດີ ຜູ້ໃດມີເມຍ ຜູ້ໃດມີເມຍບໍ່ຕ້ອງທັກມາ. ເຄີຍເຈີມາແລ້ວນະ. ຮະ? ເຄີຍເຈີມາແລ້ວ. ເຄີຍເຈີແລ້ວເນາະ. ໂອ້ ຖືວ່າອົກຫັກ ອົກຫັກຈາກຄົນມີເມຍ. ເອົາ ບາຍບາຍ ບາຍບາຍ ໂອເຄ.